ຟັງເທດສະໜາ ຊື່ວ່າ ຍານທູນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຍັນທຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂພ ສະກຸນະສະ ສະໂທ ປາປະຄະໂຫຕຸ ສຸປິນັງ ອະຄັນຕັງ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ວິນາສະເມັນຕຸຕິ. ໂອ ສາທະໂວ ດູລາຊະປຸລິສະເຈົ້າທັງຫຼາຍ ຝູງປາດຖະໜາມັກໃຄ່ຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ແລ້ວມັກໃຄ່ຈະຜ່າແຜ່ຂັບໄລ່ຝູງໝູ່ພວຍໄພ ກຳຈັດທັງຂໍ້ເຂັນໃຈໃຫ້ ແລະ ໂລຄາພະຍາດ ທັງອຸບາດ ແລະ ອົດຕາຍ ອັນມີພາຍໜ້າ ແລະ ພາຍນອກ ຂັນທະສັນດານ ກ່າວຄືວ່າ ສາລະໄພ ຈຸລະໄພ ອັກຄີໄພ ໂອຄະຕະໄພ ມໍລະນະໄພ ແລະ ສະເພາະຂອງບໍ່ເພິ່ງພໍໃຈຕ່າງໆ ອັນແຊກຊ້ອນມີເຂົ້າໃນລະຫວ່າງ ກ່າວຄືວ່າ ຂໍ້ປີ ຂໍ້ເດືອນ ຂໍ້ວັນ ແລະ ຂໍ້ຍາມ ເທວະດາບັນດົນນິມິດໃຫ້ເຫັນແນວຕ່າງໆ ໃນລະຫວ່າງເຮືອນຊານ ແລະ ເຄື່ອງອຸປະໂພກບໍລິໂພກ ເຄື່ອງນຸ່ງຫົ່ມນານາ ທັງສັດຊ້າງ ງົວຄວາຍ ຂອງລ້ຽງ ຜິດສັງເກດໃຫ້ເຫັນອຸບັດຕິເຫດ ແລະ ບຸບພານິມິດອັນບໍ່ດີ ເປັນສິ່ງກະລະອະພິກິນີ ມີຕົວແທນຝູງເຖົ້າແກ່ ພໍ່ແມ່ ແລະ ລູກຕາກັບທັງຝູງວົງສາຍາຕິກາພີ່ນ້ອງ ເຫັນຄວາມດຽວພ້ອມໆ ໜຶ່ງນຽວນ້ອມເອົາຍັງຜົນພະສັບພັນຍູ ອົງປະເສີດ ພະທຳອັນລ້ຳເລີດ 10 ປະການ ພະອະລິຍະສົງຜູ້ເບີກບານສີໂຄ ຕົນຕິດຊົງທະລົງສິນໃສສະອາດ ອັນບໍລິສຸດ ອັນເປັນພະລັດຕະນະໄຕ ອາດແກ້ວທັງສາມ ມີເດຊາອານຸພາບງາມຫຼາຍແລະແຫຼມ ຈົ່ງມາເປັນທີ່ຈັງທີ່ເພິ່ງພາແຜ່ຝູງໝູ່ພວຍໄພ ກຳຈັດທັງຂໍ້ເຂັນໃຈໃຫ້ ແລະ ນິມິດອັນບໍ່ດີ ແລະ ອຸປັດທະວະ ຄວາມກັງວົນອົດຕາຍທັງຫຼາຍ ອັນໄດ້ເຫັນ ແລະ ໄດ້ຍິນແລ້ວ ຫາສຽງສູນໄປ ຈຶ່ງໄດ້ນິມົນພະສັງຄະເຈົ້າມາສູດພະພຸດທະມົນ ເພື່ອລະງັບກຳຈັດເຫດຮ້າຍ ຫາສຽງສູນໄປ ສົມດັ່ງພະພຸດທະພາສິດ ອັນເປັນໄວຍາກອນວ່າ ຍັນທຸນນິມິດຕັງ ອະວະມັງຄະລັນຈະ ດັ່ງນີ້ເປັນເຄົ້າ. ຍັນທຸນນິມິດຕັງ ອັນວ່າ ນິມິດອັນຊົ່ວຮ້າຍອັນໃດກໍດີ ອະວະມັງຄະລັນຈະ ອັນວ່າສິ່ງທີ່ບໍ່ເປັນມົງຄຸນອັນໃດກໍດີ ສະໂທຈະ ອັນວ່າ ສຽງແຫ່ງນົກທີ່ບໍ່ຊົມເນີເພິ່ງໃຈອັນໃດກໍດີ ປາປະຄະໂຫ ອັນວ່າບາບຂໍ້ເຂັນເຫດຮ້າຍອັນໃດກໍດີ ຄືສຸປິນັງ ອັນວ່າ ຄວາມຝັນອັນຊົ່ວຮ້າຍອັນທີ່ບໍ່ເພິ່ງພໍໃຈອັນໃດກໍດີ ສິ່ງທີ່ມີຢູ່ ຂໍໃຫ້ສິ່ງອະພິຊົ່ວຮ້າຍ ສິ່ງທີ່ບໍ່ເພິ່ງພໍໃຈທັງຫຼາຍເຫຼົ່ານີ້ ວິນາສະເມັນຕຸ ກໍຈົ່ງພະລັນໄປດ້ວຍຄຸນພະລັດຕະນະໄຕ ຄືພະພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້ານັ້ນເທີນ. ນິມິດອັນຊົ່ວຮ້າຍນີ້ໄດ້ແກ່ສິ່ງທີ່ປາກົດຂຶ້ນຈຳເພາະຕໍ່ໜ້າ ເປັນຕົ້ນວ່າ ຂອງກອງລະຄັງດັງຂຶ້ນເອງແອງ ນ້ຳໝໍ້ໜຶ່ງຫ້ອງ ແມງມຸມຕຶງທ້ອງໜຶ່ງຫ້ອງໃນເຮືອນ ຜິດທຳມະດາ ໄກ່ສີຂາວມາອອກລູກຢູ່ເທິງເຮືອນ ເລືອດຕົກນົກຕາຍຢູ່ຕໍ່ໜ້າ ຕຽງໄມ້ຫັກລົງມາ ງົວຄວາຍຖືກບ່ວງ ແລະ ເກີດສິກເຮືອນຫ້ອງ ເລົາຄຳຕາສະເໝັນ ທຳທ່ານເຫັນງູຂຶ້ນເຮືອນ ເກຍໄຂ່ຂ້າແມງວັນ ຂີ້ໃສ່ເຄື່ອງເຮືອນເຄື່ອງນຸ່ງຫົ່ມ ແລະ ຝາຜ້າໃສ່ເຄື່ອງເຮືອນ ແລະ ຫຼັງເຮືອນເຫຼົ່ານີ້ ເປັນນິມິດອັນບໍ່ດີແທ້ດີໆ ແລະ ສຽງນົກທີ່ບໍ່ເພິ່ງພໍໃຈນັ້ນໄດ້ແກ່ນົກກະຮອກ ນົກເຂົາແມວ ນົກຂີ້ຖຽມ ແລະ ບາງລົວສຽງຮ້ອງຮຽກຮ້ອງຮັບເອົາຄວັນຂ້າງລຸ່ມ ແລະ ຂ້າງເທິງ ສຽງບໍ່ເພິ່ງພໍໃຈຢູ່ເທິງອາກາດ ເປັນສຽງບໍ່ພໍໃຈຈັກຈະແທ້ດີຫຼີ ເຮັດໃຫ້ຂົນຫົວຟອງສະຫຍອງເກົ້າ ໃຈສັ່ນຫວັ່ນໄຫວໄປມາ. ບາບນັ້ນໄດ້ແກ່ຂໍ້ປີ ຂໍ້ເດືອນ ຂໍ້ວັນ ແລະ ຂໍ້ຍາມ ກັບທັງພະສຸກ ເຂົ້າ ພະເສົາແຊກ ພະລາຫູ ຕ້ອງລັກຂະນາ ຕົວຜົງຕົວສະເຫວີຍ ສັດຕະຄາຖາ ສູນເຮືອນ ເຂດຂວາງຈັງໄຫ້ ກັບທັງພະພູມເຈົ້າທີ່ ເຊິ່ງຮ່າງຮ້າຍແກ່ເຈົ້າຂອງບ້ານຂອງເຮືອນນັ້ນໄດ້ຮ່ວມກັນ ໄດ້ຊື່ວ່າບາບຂໍ້ແລກ. ຄ ຄວາມຝັນອັນບໍ່ດີ ຝັນບໍ່ເປັນທີ່ເພິ່ງພໍໃຈນັ້ນ ໄດ້ແປກຝັນຕ່າງໆ ຝັນວ່າໄດ້ອົດອັງຫົນຕົນ ຝັນວ່າໄດ້ຟ້ອນໂຫຂັບລຳເອຍ້ອງ ຝັນວ່າໄດ້ແອງເບັດຍ້ອງເອອວດກາຍາ ຝັນວ່າມະຫິສາງົວຄວາຍຊົນຕົກກົກໄມ້ ຝັນວ່າເຂົາຈັບໄດ້ຜູກມັດເສື້ອໂສ້ ແລະ ຄືຂັບ ຝັນວ່າແກ້ວໂລດລ້ອນສຽງໄປ ຝັນວ່າໄດ້ຂີ່ອັດສະໄນ ແລະ ເກວນລົດຮາງ ຝັນວ່າຫຼິ້ນຕ່າງໆ ມີຫຼິ້ນວ່າວ ຂີ່ເຮືອບິນ ແຫ່ກະຖິນ ແລະ ບັ້ງໄຟ. ຄວາມຝັນເຫຼົ່ານີ້ເປັນຄວາມຝັນອັນບໍ່ດີແທ້ທີດຽວ. ອຸບັດຕິເຫດທັງສີ່ປະການນີ້ ໄດ້ແກ່ນິມິດອັນຊົ່ວຮ້າຍໜຶ່ງ, ສຽງລົງທີ່ບໍ່ເພິ່ງພໍໃຈໜຶ່ງ, ບາບເຄາະເຂັນເຫດຮ້າຍໜຶ່ງ ແລະ ຄວາມຝັນອັນຕ່າງໆເຫຼົ່ານີ້ນັ້ນ ໄດ້ຊື່ວ່າເປັນສິ່ງທີ່ອັບປະມົງຄຸນ ເປັນຂອງທີ່ບໍ່ດີ ແກ່ຫາແກ່ໂທດແທ້ ຮ້າຍແທ້ຫາແກ່ຜູ້ທີ່ປະສົບພົບເຫັນ ໄດ້ຮັບໂທດຕ່າງໆນານາ ມີຄວາມຈິບຫາຍສົມບັດສູນເສຍໄປ ທັງງົວຄວາຍ ແລະ ສັງມາຕັງຕະກາ ແລະ ໄຮ່ນາ ທັງເຮືອນຊານ ລາງພວກເກີດເປັນປ່ວຍໄຂ້ ແລະ ເຈັບຫົວ ທັງຜົວເມຍ ແລະ ລູກເຕົ້າ ກັບທັງພໍ່ແມ່ເຖົ້າເລົາ ສຳຜັດສູນເສຍ. ພວກຄົນເຄີຍເຫັນມາແຕ່ປາງກ່ອນ ຈຶ່ງຈະຍ້ອນຄິດຫາສິ່ງປ້ອງກັນໄພທັງສີ່ນີ້ບໍ່ໃຫ້ມາເຖິງຕົນ. ລາງຄົນໄດ້ໄປຫາໝໍມາສະເດາະເຄາະ ບວງສວງເທວະດາດ້ວຍວັດຖຸຕ່າງໆ ມີຕົ້ນວ່າເຂົ້າດຳເຂົ້າແດງ ແກງສົ້ມແກງຫວານ ກະທົງສາມແຈສີ່ຈອກ ເຂົ້າຫອມເຂົ້າຫຼັກເຂົ້າປັກ ແລະ ເຂົ້າສັນ. ລາງພວກນັ້ນສຳພັນໄປໄຫວ້ກົກໄມ້ຍາວ ແລະ ພູດອຍວ່າເປັນທີ່ຈັງທີ່ເພິ່ງຂອງຕົນ, ແຕ່ທີ່ຈັງທີ່ເພິ່ງເຫຼົ່ານັ້ນ ບໍ່ຈັດວ່າເປັນທີ່ຈັງທີ່ເພິ່ງອັນອຸດົມສົມກັບພະພຸດທະພາສິດວ່າ ພະຫຸງ ເວ ສະລະນັງ ຍັນຕິ ປະບາຕານິ ວະນານິ ວະອາຣາມາຈາ ລຸກຂາ ເຈຕິຍານິ ມະນຸດສາ ພະຍາ ພະຍາຕະສິຕາ ດັ່ງນີ້ເປັນເຄົ້າມະນຸດສາ ອັນວ່າ ມະນຸດທັງຫຼາຍເມື່ອໄພມາຮຸກຮານເຖິງຕົນແລ້ວ ຍ່ອມເອົາພູດອຍປ່າໄມ້ອາຮາມໃນເຈດີວ່າເປັນທີ່ຈັງທີ່ເພິ່ງຂອງຕົນ. ແຕ່ທີ່ຈັງທີ່ເພິ່ງຂອງຕົນນັ້ນແທ້ ໄດ້ແກ່ການນຶກນ້ອມມາຍັງຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ ແລະ ຄຸນພະສັງຄະເຈົ້າ ມາເປັນທີ່ເພິ່ງ ສາມາດກຳຈັດເຫດຮ້າຍອັນຕະລາຍຕ່າງໆ ສິ່ງທີ່ໄດ້ເທສະນາມາ ນີ້ນະ ພະພຸດທະຄາຖາວ່າ ໂຍ ຈະ ພຸດທັນຈະ ທຳມັນຈະ ສັງຄັນຈະ ສະລະນັງ ຄະໂຕ ດັ່ງນີ້ເປັນເຄົ້າ. ຜູ້ໃດໄດ້ເຖິງພະພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້າວ່າເປັນທີ່ເພິ່ງ ສາມາດກຳຈັດເຫດຮ້າຍ ຍ່ອມພົ້ນຈາກທຸກໂສກໂລກໄພ ອັນຕະລາຍທັງປວງ ແລະ ຄວາມສະເໜີຈັງໄລ ອັນໄດ້ເຫັນ ແລະ ໄດ້ຍິນແລ້ວນັ້ນ ຫາສຽງສູນໄປຢູ່ໃນເຮືອນຊານ ແລະ ໄຮ່ນາຂອງຕົນ ກໍຈະວິນາດສຽງສູນໄປ ຍ້ອນອານຸພາບຂອງພະພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້ານັ້ນແລ. ຂໍທ່ານຈົ່ງມີພວກເຮືອນ ແລະ ແມ່ເຮືອນເປັນຕົ້ນ. ຜູ້ໄດ້ຮັບທຸກກໍຢ່າໄດ້ມີທຸກ, ຜູ້ໄດ້ຮັບໄພກໍຢ່າໄດ້ມີໄພ, ຜູ້ໄດ້ເຖິງຄວາມໂສກເສົ້າເສຍໃຈກໍຢ່າໄດ້ໂສກເສົ້າເສຍໃຈນັ້ນເທີ້ນ. ການທັງຂໍອັນເຊີນໝູ່ເທວະດາເຈົ້າທັງຫຼາຍ ຈົ່ງມາອະນຸໂມທະນານຳບຸນທີ່ພວກທ່ານທັງຫຼາຍນັ້ນໄດ້ເຮັດແລ້ວ. ດ້ວຍພຽງນີ້ເພື່ອຫາແລ້ວຊຶ່ງສົມບັດທຸກຢ່າງ ຄືເຄື່ອງຄຳมิ่ງມົງຄົນ ອັນມີຢູ່ທີ່ເຈົ້າເຮືອນທີ່ນີ້ ເປັນຕົ້ນວ່າອຳມະນາທີ່ພວກທ່ານນັ້ນໄດ້ທານ ຮັກສາສິນ ຈະເລີນເມດຕາພາວະນາ ແລະ ຟັງລົດພະທຳມະເທສະນາຂອງໝູ່ເທວະດາເຈົ້າທັງຫຼາຍ ຈົ່ງນຳເອົາອຸບັດຕິເຫດ ແລະ ເຄາະເຂັນເຫດຮ້າຍ ຈັ່ງໃຫ້ຄວາມທຸກໂສກໝອງໄໝ້ ມອງຈະກັບຄືນໄປສູ່ນະວິມານຂອງຕົນເທີ້ນ. ອີກປະການໜຶ່ງ ຜູ້ຂ້າຂໍອັນເຊີນເອົາຄຸນພະພຸດທະເຈົ້າ ກັບທັງພະກຳລັງຂອງເຫຼົ່າພະປັດເຈກະພຸດທະເຈົ້າ ແລະ ພະອະລະຫັນຕະເຈົ້າທັງຫຼາຍ ຈົ່ງມາປົກ ປົກປັກຮັກສາຄຸ້ມຄອງຍັງເຈົ້າມູນລະສັນນະຖານ ແລະ ສັບພະສັດທັງຫຼາຍ ດ້ວຍສາພະອາໄສຍັງພະຄາຖາວ່າ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ດັ່ງນີ້ເປັນເຄົ້າ ພະພຸດທະເຈົ້າຕົນເປັນທີ່ຈັກທີ່ເພິ່ງຂອງໝູ່ສັບພະສັດທັງມວນ ປະກອບໄປດ້ວຍພະມະຫາກະລຸນາ ບຳເພັນບາລະມີ 30 ທັດເຮົດເຕັມແລ້ວ ເພື່ອໃຫ້ເປັນປະໂຫຍດແກ່ສັບພະສັດທັງຫຼາຍ ແລະ ຈຶ່ງໄດ້ຕັດສະຮູ້ອັນອຸດົມດ້ວຍອຳນາດຄວາມສັດນີ້ ຂໍໄຊຍະມຸງຄຸນຈົ່ງເກີດມີແກ່ເຈົ້າຂອງບ້ານຂອງເຮືອນທີ່ນີ້ທັງຫຼາຍທຸກທົ່ວໜ້າເທີ້ນ. ໄຊຍັນໂຕ ໂພທິຍາມູເລ ອັນວ່າພະພຸດທະເຈົ້າ ຜູ້ຊົງເອົາຄວາມໂພທິປັດຈຸບັນຢູ່ເໜືອອະພິເສກແທ່ນແກ້ວ ອະພິເສກແທ່ນແກ້ວເລີດແລ້ວ ແລະ ຍິນດີຢູ່ເທິງແທ່ນອະພິເສກແທ່ນແກ້ວຢູ່ເໜືອເບົາບົວ ຄວາມຈະເລີນຮຸ່ງເຮືອງ ວ່າພະອົງຊົງຊະນະມານໃນວັນນັ້ນແຜ່ນປັດຕະພຽງ ແລະ ມີສັນທາສັນດາ ຂໍໃຫ້ພວກທ່ານທັງຫຼາຍຈົ່ງຂ້າແພ້ພະຍາທິໂລຄາ ແລະ ສັບພະເຄາະເຂັນອຸບາດວິນາດຈັກໄຮ້ ຝູງໝູ່ອຸບາດເຮັດໃຫ້ຈັກໄຮ້ຫາສ້ຽງສູນໄປ ຢ່າໄດ້ຄ້າງຄາ ເໝືອນພະເຈົ້າມາກິເລດໃນວັນນັ້ນແລ ກໍຂ້າເທີ້ນ ນິຕິຕາກໍສະເດັດບໍລິບູນກ່ອນເທົ່ານີ້ກ່ອນແລ. ສາທຸ. ຢ່າລືມກົດໄລກົດແຊໃຫ້ແດ່ເດີ. ຜູ້ໃດມີເຄາະມີເຂັນກໍຫາອ້າງຫາອ້າຍ ຫາຄຸນພະພຸດ ຄຸນພະທຳ ຄຸນພະສົງໄປປົກປັກຮັກສາຄຸ້ມຄອງອອກຕົນຍາດໂຍມໝົດສູ່ຄົນ ໃຫ້ຢູ່ດີມີແຮງ ເອົາບຸນຄ້ຳນຳສູ່ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໃຫ້ມີອາຍຸ ວັນນັງ ສຸຂັງ ພະລັງ ອາຍຸ ໝັ້ນ ຂວັນ ຍືນ ທອນ. ສາທຸ.